ະບາຍດີ ສະບາຍດີ. ຕອນນີ້ພວກເຮົາກຳລັງອອກເດີນທາງຈາກນະຄອນຫຼວງວຽງຈັນ ຈະມຸ່ງໜ້າໄປວັງວຽງ ແລ້ວຈາກນັ້ນຈະຂຶ້ນພູເກົ້າຫຼັກ ແລ້ວກໍຈະເດີນທາງຕໍ່ໄປຫຼວງພະບາງ. ຕອນນີ້ກະໄດ້ທະລຸເຂົ້າອຸໂມງທຳອິດຂອງທາງດ່ວນວຽງຈັນວັງວຽງເນາະ ເຊິ່ງວ່າເປັນອຸໂມງທີ່ວ່າຍາວທີ່ສຸດໃນປະເທດລາວສຳລັບທາງດ່ວນ ແລະກໍເປັນອຸໂມງດຽວຂອງ ສປປ ລາວເຮົາ. ກໍຖືວ່າເປັນປາກົດການ ເປັນໜ້າຕາໃໝ່ອັນໜຶ່ງ ສຳລັບບົນເສັ້ນທາງ 13 ເໜືອ ຫຼືວ່າທາງໄປພາກເໜືອຂອງ ສປປ ລາວ ວຽງຈັນ ວັງວຽງ ນະຄອນຫຼວງວຽງຈັນ ໄປເມືອງວັງວຽງ. ການເດີນທາງກໍສະດວກສະບາຍຂຶ້ນເນາະ ຈາກນະຄອນຫຼວງວຽງຈັນໄປສູ່ວັງວຽງ. ເມື່ອກ່ອນຈາກນະຄອນຫຼວງວຽງຈັນໄປວັງວຽງໃຊ້ເວລາຢ່າງໄວສຸດກໍປະມານ 3 ຊົ່ວໂມງເຖິງ 5 ຊົ່ວໂມງ. ແຕ່ວ່າຕອນນີ້ກໍເຮັດໃຫ້ການເດີນທາງໄປວັງວຽງໃຊ້ເວລາປະມານຊົ່ວໂມງກວ່າໆເນາະ ກໍຖືວ່າເປັນການພັດທະນາມາອີກຂັ້ນໜຶ່ງ ມາອີກບາດກ້າວໜຶ່ງຂອງ ສປປ ລາວເຮົາ ແລະກໍເຮັດໃຫ້ເມືອງວັງວຽງເຕັມໄປດ້ວຍນັກທ່ອງທ່ຽວ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ. ໂດຍສະເພາະນັກທ່ອງທ່ຽວພາຍໃນນະຄອນຫຼວງວຽງຈັນ ກໍຈະເດີນທາງໄປ ທ້າຍອາທິດກໍຈະເດີນທາງໄປວັງວຽງ ເພື່ອຈະໄປພັກຜ່ອນຊົມທຳມະຊາດຄວາມງາມຂອງເມືອງວັງວຽງເນາະ ຊຶ່ງວ່າເປັນເມືອງໜຶ່ງ ຊຶ່ງວ່າເປັນ best destination ຂອງຫຼາຍໆຄົນ ແລະກໍເປັນເມືອງໜຶ່ງທີ່ຫຼາຍຄົນໄປແລ້ວຮູ້ສຶກປະທັບໃຈກັບທຳມະຊາດທີ່ວ່າງົດງາມ ບໍ່ວ່າຈະເປັນບໍລະກູນ ຈະຂຶ້ນຖ້ຳ ປີນພູຂຶ້ນຜາ ຫຼືຈະເດີນຍ່າງຊົມວິວບັນຍາກາດຮ້ານໂລຕີຕາມໃນເມືອງກໍບໍ່ເປັນຫຍັງເນາະ. ວັງວຽງກໍຖືວ່າມີຫຼາກຫຼາຍຮູບແບບ ຫຼາກຫຼາຍກິດຈະກຳໃຫ້ຫຼິ້ນໃຫ້ທ່ຽວ ລ່ອງນ້ຳ ຂີ່ເຮືອ ຂີ່ແພ ກາຍັກກິ້ງ ຄານູອິງ ກໍຖືວ່າຄົບຫຼາຍຮູບແບບ ຫຼືວ່າຈະເປັນການຂີ່ລົດ ລົດອີ່ຫຍັງກໍເຂົາຮ້ອງນັ້ນ ລົດ KTV ຫຍັງຈັກຢ່າງນີ້ແຫຼະ ບໍ່ແນ່ໃຈເນາະ. ຖ້າຜູ້ໃດໄປວັງວຽງກໍຈະເຫັນນັກທ່ອງທ່ຽວຫຼາຍຄົນກໍຈະມັກແບບນັ້ນເນາະ adventure. ຕອນນີ້ພວກເຮົາກໍໃກ້ຈະຮອດປະຕູທີ່ວ່າຈະຕ້ອງຈ່າຍເງິນຄ່າທາງດ່ວນ. ສຳລັບລົດຕູ້ກໍຮູ້ສຶກວ່າເພິ່ນຈະຂຶ້ນລາຄາເນາະ, ເມື່ອກ່ອນກໍລາຄາແສນປາຍ, ຕອນນີ້ກໍປະມານແສນປາຍຄືກັນ, ແຕ່ວ່າ 193,000 ກີບ ສຳລັບລົດຕູ້ 12 ບ່ອນນັ່ງ ຫຼືວ່າລົດຕູ້ໂຕໂຍຕ້າໄຮແອັກເນາະ 193,000. ແວະວັງວຽງເນາະ, ພວກເຮົາຈະແວະກິນເຂົ້າທ່ຽງວັງວຽງໜ້ອຍໜຶ່ງ ແລ້ວຈາກນັ້ນພວກເຮົາຈະເດີນທາງຂຶ້ນພູເກົ້າຫຼັກ ແລ້ວກໍຈະໄປຕໍ່ຫຼວງພະບາງ. ຈຸດມຸ່ງໝາຍປາຍທາງມື້ນີ້ຄືເມືອງມໍລະດົກໂລກ ຫຼືວ່າ The World Heritage City Site ເຊິ່ງເປັນຈຸດມຸ່ງໝາຍປາຍທາງຂອງການເດີນທາງຂອງຊຸດນີ້ເນາະ. ຫຼັງຈາກໄປຫຼວງພະບາງແລ້ວ ພວກເຮົາຈະໄປຊຸມຊົນ ໄປຢ້ຽມຢາມຖາມຂ່າວ. ຕອນນີ້ກໍມາເຖິງພູເກົ້າຫຼັກລຽບຮ້ອຍແລ້ວເນາະ. ບັນຍາກາດການເດີນທາງຂອງພູເກົ້າຫຼັກນີ້ ຮູ້ສຶກວ່າຈະຫຍຸ້ງຍາກສັບສົນພໍສົມຄວນ. ຖ້າຄົນຂັບລົດບໍ່ຊຳນິຊຳນານທາງ ບໍ່ແນະນຳໃຫ້ມາທາງນີ້ເນາະ, ຖືວ່າເປັນທາງຄ່ອນຂ້າງອັນຕະລາຍພໍສົມຄວນ. ຖ້າລົດເບົາກໍບໍ່ສາມາດຂຶ້ນພູໄດ້ ເນື່ອງຈາກວ່າມັນເປັນຂີ້ຝຸ່ນ. ດັ່ງທີ່ທ່ານເຫັນແຫຼະ ລົດຕູ້ເບົາໆບໍ່ສາມາດຂຶ້ນໄດ້ ຕ້ອງໃຊ້ແຮງງານຄົນຢູ່ຊ່ອຍກັນ. ກໍຖືວ່າເປັນບັນຍາກາດ ແລະກໍເປັນການຊ່ວຍເຫຼືອເຊິ່ງກັນແລະກັນ ໃນນັກເດີນທາງ ນັກທ່ອງທ່ຽວນຳກັນເນາະ. ທຸກຄົນກໍຟ້າວໄປ, ສະນັ້ນການຊ່ວຍເຫຼືອກັນບົນທ້ອງຖະໜົນກໍຖືເປັນວຽກຂອງທຸກໆຄົນທີ່ຈະຕ້ອງຊ່ອຍກັນ. ພວກເຮົາກໍໄດ້ໄປຊ່ອຍຢູ່ລົດນຳກັນ. ມັນມີລົດທຸກໆທາງ. ໂອ້ ໃຫ້ເຂົາເຈົ້າດຶງເອົາຊິບໍ່ດີກວ່າ. ເອົາຝັ່ງນີ້ຊິບໍ່ໄດ້ອີກບໍ່ວະ? ແລ່ນຝັ່ງນີ້ລະດີ. ຮະ ໄປຢູ່ ຢູ່ ຢູ່. ລົດເກັງມາບໍ່ໄດ້ເລີຍເນາະ. ບໍ່ຕ້ອງລົມ ລົດເກັງ. ເສັ້ນທາງພູເກົ້າຫຼັກ ປານເຂດຕາລິບັນເລີຍນີ້. ເສັ້ນທາງພູເກົ້າຫຼັກ ນັ່ງລົດຄາຢູ່ລົດຕູ້ ແມ່ນລົດຕູ້ຂຶ້ນບໍ່ໄດ້ບໍ່ ຫຼືວ່າຈັ່ງໃດ? ລົດຕູ້ຄັນນັ້ນຂຶ້ນບໍ່ໄດ້. ເອົາລົດສະຖານທູດຊະມາ. ແລ້ວເຮົາຊິຂຶ້ນໄດ້ບໍ່ບາດນີ້? ຄືຊິແມ່ນບ່ອນນີ້ແຫຼະ. ໃນສຸດທ້າຍ ໃນທີ່ສຸດພວກເຮົາກໍໄດ້ມາຮອດຈຸດໝາຍປາຍທາງເມືອງຫຼວງພະບາງເນາະ, ຄືວ່າກໍມາຮອດປະມານ 3 ໂມງ 4 ໂມງແລງ, ກໍຖືວ່າເປັນໂອກາດດີທີ່ທາງຖະໜົນຫົນທາງກະ ປະຊາຊົນກຳລັງກັບບ້ານກັບຊ່ອງ ແລ້ວກະທາງຕະຫຼາດມືດກຳລັງກະກຽມທີ່ຈະເປີດຕະຫຼາດເນາະ, ຖືວ່າລົດກະແໜ້ນພໍສົມຄວນບໍລິເວນໃກ້ແຖວໜ້າຕະຫຼາດມືດທີ່ຈະໄປ 2023 ໄດ້ມາຍ່າງເລາະຫຼວງພະບາງ ຫຼືວ່າເມືອງມໍລະດົກໂລກ. ຕອນນີ້ກຳລັງກະກຽມທີ່ຈະເປີດຕະຫຼາດມືດ, ເພິ່ນກຳລັງກະກຽມກັນຢູ່. ດຽວເຮົາໄປເບິ່ງນຳກັນວ່າບັນຍາກາດໃນຕະຫຼາດຈະເປັນຈັ່ງໃດ ຫຼືວ່າ ຕະຫຼາດແລງ ຕະຫຼາດມືດກຳລັງຊິເປີດຕິ. ບັນຍາກາດເມືອງມໍລະດົກໂລກ ເສັ້ນໂຕນີ້ເປັນເສັ້ນຫຼັກເສັ້ນສຳຄັນ ຖືວ່າເປັນ walking street ໂຕໜຶ່ງທີ່ວ່າຫຼາຍໆຄົນກະໄດ້ມາຈອງ. ໄຂ່ເປັດໄຂ່ນົກຫວາ? ໄຂ່ເປັດໄຂ່ນົກ. ໜ່ວຍເທົ່າໃດອັນໄຂ່ນົກ? ໄຂ່ໜ່ວຍຫວາ? ຄັນຫຼາຍເປັນໜ່ວຍນະ ໜ່ວຍລະ 1000 ລະ ແຕ່ວ່າ ໜ່ວຍລະ 1000 ຫວາ? 10,000 ໄດ້ 11 ໜ່ວຍ. 10,000 ໄດ້ 11 ໜ່ວຍ. ເອົາຈັກຫ້າໜ່ວຍກິນຢູ່ນີ້ກໍໄດ້ບໍ່? ໄຂ່ນົກ. ຄຶກຄື້ນແບບນີ້ທຸກມື້ບໍ່? ຈະ ຈົ້າ ກໍຮອດເມືອງມໍລະດົກໂລກ ຕະຫຼາດມືດ ຕະຫຼາດກາງຄືນ ຫຼວງພະບາງແລ້ວ. ຂໍຂອບໃຈເດີທີ່ມາເບິ່ງມາຊົມ. ດຽວໃນຄລິບຕໍ່ໄປ ພວກເຮົາຈະພາໄປເບິ່ງບັນຍາກາດໃນຕະຫຼາດວ່າຈະເປັນຈັ່ງໃດ ມີຫຍັງກິນ ມີຫຍັງຂາຍເນາະ.